ເງິນໄດ້ທັງໝົດ ໃຫ້ທຸກຄົນເປັນພະຍານໃຫ້ນ້ອມແດ່ວ່າ ເງິນໄດ້ທັງໝົດໄດ້ 750,844,000 ກີບ. ລ່າສຸດເຈ້ນ້ອງອອກມາໄລຟ໌ສົດຮ້ອງຫົ່ມຮ້ອງໄຫ້ ໃຫ້ບັນດາແຟນໆເປັນສັກຂີພິຍານ ເພິ່ນຈົກເງິນຕົນເອງ ໂອນໃຫ້ຄອບຄົວຜູ້ປະສົບໄພທັງສອງຄອບຄົວແລ້ວ. ນ້ອງພອນຮູ້ສຶກດີອົກດີໃຈ ເປັນຫ່ວງເປັນໃຍ ຮ້ອງໄຫ້ຕາມເຈ້ນ້ອງເລີຍວ່າຊັ້ນ. ສະບາຍດີ FC ແຟນຄລັບທຸກໆທ່ານ, ເລື່ອງລາວມື້ນີ້ເປັນເລື່ອງລາວທີ່ປະເດັນດຣາມາການຮັບບໍລິຈາກແກ່ຍາວກັນມາຫຼາຍມື້ຫຼາຍອາທິດແລ້ວ ທ່ານຜູ້ຊົມ, ຈະເຂົ້າເດືອນແລ້ວແຫຼະ. ຫຼາຍຄົນກໍຄົງຈະຮູ້ຂ່າວຄາວເລື່ອງລາວກ່ຽວກັບເຈ້ນ້ອງແລ້ວລະ, ປະເດັນດຣາມົງດຣາມາເນາະ, ເພາະວ່າເງິນທີ່ໄປມອບໃຫ້ກັບຜູ້ປະສົບໄພນັ້ນບໍ່ຕົງກັບສະເຕດເມັນທີ່ຄົນໂອນເຂົ້າມາ. ແຕ່ອັນນີ້ຂ້ອຍກໍບໍ່ຮູ້ ຂ້ອຍກໍບໍ່ເຂົ້າໃຈດອກ, ແຕ່ຂ້ອຍກໍ ການທີ່ມາເຮັດຄລິບນີ້ກໍບໍ່ໄດ້ບອກວ່າຊິມາບອກວ່າໃຜຜິດໃຜຖືກແຕ່ຢ່າງໃດເນາະ, ແຕ່ວ່າຊິມາລາຍງານໃຫ້ທຸກຄົນຮູ້ການເຄື່ອນໄຫວລ່າສຸດກ່ຽວກັບເຈ້ນ້ອງ ກ່ຽວກັບເງິນບໍລິຈາກ. ໄດ້ຍິນຂ່າວຄາວມາວ່າມື້ວານນີ້ລາວຮ້ອງຫົ່ມຮ້ອງໄຫ້ ບອກໃຫ້ FC ແຟນຄລັບຂອງລາວເປັນສັກຂີພິຍານ, ລາວໄດ້ໂອນເງິນອີກປະມານເທົ່າໃດ 400 ກວ່າລ້ານ ໃຫ້ກັບສອງຄອບຄົວຜູ້ທີ່ຕິດຖ້ຳເປັນທີ່ລຽບຮ້ອຍແລ້ວ, ໄດ້ຄອບຄົວລະ 230 ກວ່າລ້ານ 30 ກວ່າເທົ່າໃດບໍ່ແນ່ໃຈເດີທຸກຄົນ, ລາຍລະອຽດໃຫ້ທຸກຄົນໄປເບິ່ງເລີຍວ່າຄົນລະ 200 ເທົ່າໃດເນາະ, ໃຫ້ໄປເບິ່ງເລີຍກໍແລ້ວກັນ. ໃຜຢາກເຫັນໄປເບິ່ງໄລຟ໌ສົດຂອງເຈ້ນ້ອງສົດໆເລີຍ. ແຕ່ວ່າສິ່ງທີ່ຂ້ອຍຢາກຈະມານຳສະເໜີຄລິບນີ້ ຄົນທີ່ ຄອບຄົວເນາະ ຄອບຄົວຜູ້ທີ່ສູນເສຍຫັ້ນນະ ເຂົາເຈົ້າກໍບໍ່ໄດ້ມາຈີບເຈ້ນ້ອງແຕ່ຢ່າງໃດ, ເຂົາເຈົ້າກໍບໍ່ໄດ້ມາບອກວ່າເຈົ້າຕ້ອງໂອນມາໃຫ້ຂ້ອຍເດີ ເຈົ້າຕ້ອງເອົາສະເຕດເມັນມາຊອກມາໂຊເນາະ, ບໍ່ແມ່ນຄອບຄົວຜູ້ທີ່ໄດ້ຮັບຜົນກະທົບ ເຂົາບໍ່ໄດ້ຮຽກຮ້ອງຕ້ອງການແຕ່ຢ່າງໃດ. ກົງກັນຂ້າມກັບຄອບຄົວຜູ້ທີ່ປະສົບໄພ ເຂົາສຳຜັດວ່າຮ້ອງໄຫ້ກັບເຈ້ນ້ອງ, ອີ່ຕົນເຈ້ນ້ອງທີ່ມາເຈີປະເດັນດຣາມາ, ເຈ້ນ້ອງມາເປັນຜູ້ຊ່ວຍເຫຼືອ ເຮັດໃຫ້ເຂົາມີເຮືອນມີຊານຢູ່ ມີເງິນມີຄຳ, ແຕ່ກັບກາຍມາເຈີປະເດັນດຣາມາເນາະ. ອັນນີ້ກໍເຂົາອາດຈະບໍ່ຮູ້ເລື່ອງຕື້ນລຶກໜາບາງກໍເປັນໄປໄດ້. ແຕ່ວ່າສຳລັບເຈ້ນ້ອງນັ້ນ ຈະເອົາເງິນສ່ວນນັ້ນໄປແທ້ຫຼືບໍ່ເອົາ ອັນນີ້ຂ້ອຍບໍ່ຮູ້ ບໍ່ຮູ້ອີ່ຫຼີ ເພາະວ່າຂ້ອຍກໍບໍ່ເກັ່ງເລື່ອງສະເຕດເມັນແຕ່ຢ່າງໃດ. ແຕ່ຂ້ອຍກໍເບິ່ງຄ່າວໆເນາະ ຜູ້ທີ່ເຂົາເຈົ້າທ້ວງຕິງໃຫ້ມີການກວດສອບ ກໍມີຫຼັກຖານຢູ່ຫັ້ນ ສະເຕດເມັນໂອນເຂົ້າມາວ່າໜ້າຈະຖືກທໍ່ໃດທໍ່ໃດ ແລ້ວສຳຜັດວ່າໂອນໄປໃຫ້ເຂົາພຽງແຕ່ສ່ຳນັ້ນ. ບັດນີ້ເຂົາກໍເລີຍສົງໄສເງິນສ່ວນທີ່ເຫຼືອໄປໃສ. ແຕ່ວ່າເຈ້ນ້ອງມື້ນີ້ອອກມາເຄື່ອນໄຫວກໍຖືວ່າດີທີ່ສຸດ. ເພິ່ນບອກວ່າເພິ່ນຈົກເງິນຕົນເອງ ໂອນໄປໃຊ້ແທນວ່າຊັ້ນ. ນັ້ນໝາຍຄວາມວ່າຈັ່ງໃດ? ສະເຕດເມັນເຂົ້າຫຼາຍປານນັ້ນ ແຕ່ວ່າເງິນສົດຕົວຈິງບໍ່ຮອດບໍ? ກໍບໍ່ເຂົ້າໃຈ ເປັນຫຍັງຕ້ອງໄດ້ຈົກເງິນຕົນເອງໃຊ້ແທນ ທ່ານຜູ້ຊົມ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ຈາກປາກເຈ້ນ້ອງ ແລ້ວຄ່ອຍມາໂອ້ມາລົມກັນໃນຊ່ວງຕໍ່ໄປ. ເຊີນຊົມເລີຍທຸກຄົນ. 10,844,000 ກີບ ເງິນໄດ້ທັງໝົດ ໃຫ້ທຸກຄົນເປັນພະຍານໃຫ້ນ້ອມແດ່ວ່າ ເງິນໄດ້ທັງໝົດໄດ້ 750,844,000 ກີບ ຫັກອອກ 288 ລ້ານ ທີ່ນ້ອມໄປມອບກ່ອນໜ້ານີ້ແລ້ວ ທີ່ນ້ອມໄປມອບກ່ອນໜ້ານີ້ແລ້ວ 288 ລ້ານ. ສ່ວນລາຍຈ່າຍ ລາຍຈ່າຍທຸກຢ່າງທີ່ນ້ອມຈ່າຍໃນການເດີນທາງ ຫຼືວ່າໃຊ້ຈ່າຍໃນການກິນ ນ້ອມຂໍຮັບຜິດຊອບພຽງຜູ້ດຽວ. ນ້ອມຂໍຮັບຜິດຊອບພຽງຜູ້ດຽວ ໂດຍການເອົາເງິນສ່ວນຕົວເຈ້ນ້ອມນີ້ມາຊົດໃຊ້ແທນທັງໝົດ ໃນມູນລະຄ່າ 442,844,000 ກີບ. ໃຫ້ທຸກຄົນພະຍານໃນໄລຟ໌ສົດນີ້ ວ່ານ້ອມໄດ້ເອົາເງິນສ່ວນຕົວນ້ອມນີ້ທົດແທນຄືນສິ່ງທີ່ນ້ອມຈ່າຍທັງໝົດ ແມ່ນ 462,844,000 ກີບ ແລະ ນ້ອມໄດ້ໂອນໃຫ້ຜູ້ປະສົບໄພສອງຄົນແລ້ວ. ນ້ອມໄດ້ໂອນໃຫ້ຜູ້ປະສົບໄພສອງຄົນແລ້ວເດີ. ໃຫ້ທຸກຄົນພະຍານນຳນ້ອມ ວ່າເງິນບ່ວງນີ້ ເງິນສ່ວນທີ່ເຫຼືອນີ້ ນ້ອມໄດ້ໂອນໃຫ້ເຂົາເຈົ້າແລ້ວ. ສ່ວນທີ່ນ້ອມຊື້ເຄື່ອງຕ່າງໆ ບໍ່ວ່າຈະເຄື່ອງໃຊ້ໃນເຮືອນລາວ ເຮັດເຮືອນຄົວ ເຮັດຫ້ອງນ້ຳ ນ້ອມຈະບໍ່ຫັກຈັກກີບ ນ້ອມຈະຊົດໃຊ້ຄືນທັງໝົດ ໃນສ່ວນທີ່ເຫຼືອເລີຍ. ດຽວນ້ອມຊິໂທຖາມເຂົາເຈົ້າວ່າເຂົາເຈົ້າໄດ້ຮັບເງິນບໍ່ ເພາະວ່ານ້ອມຫາກະໂອນໄປມື້ກີ້ນີ້. ໃຫ້ທຸກຄົນຢູ່ໃນນີ້ເປັນພະຍານໃຫ້ນ້ອມ. ອັນນີ້ເປັນບັນຊີຂອງຄົນຊື່ພອນ ຜູ້ປະສົບໄພຫັ້ນນະ ໃນຖ້ຳນັ້ນ. ແລ້ວອັນນີ້ເປັນຜູ້ ອັນນະ ປະສົບໄພຊື່ປິນ. ນ້ອມໄດ້ໂອນຄືນແລ້ວເດີ. ໃຫ້ທຸກຄົນເປັນພະຍານນຳນ້ອມວ່າ ນ້ອມໄດ້ຊ່ວຍເຫຼືອ. ອາໂລ ພອນ ພອນ. ໄດ້ຍິນແລ້ວ. ອັນນ່າ ໄດ້ຮັບເງິນລະບໍ່? ໂດຍ ໄດ້ຮັບແລ້ວ. ໃນມູນລະຄ່າເທົ່າໃດ? 200 ລ້ານກັບ 31 ລ້ານກັບ 442 ພັນ. ຖືກບໍ່? ແມ່ນ. ເງິນທີ່ເຫຼືອ 462,844,000 ກີບນີ້ ນ້ອມໄດ້ຫານສອງຄົນ. ຖາມວ່າສົງສານບໍ່? ກະສົງສານ ສົງສານຢູ່ເນາະ. ເດີມທີກໍອາດຈະຕັ້ງໃຈທຳຄວາມດີ ແຕ່ວ່າໄປເຮັດພິກລັອກແນວໃດກໍບໍ່ຮູ້ ທ່ານຜູ້ຊົມ. ອັນນີ້ກະພິກລັອກແນວໃດ? ດ້ວຍຄວາມບໍ່ມີປະສົບປະການບໍ່ ຫຼືວ່າຈັ່ງໃດ? ທັງໆທີ່ຄົນກາງກໍມາເປັນຫຼາຍຄົນ ແຕ່ວ່າພາກັນໜີໝົດ. ຜູ້ໃດກໍບໍ່ກ້າເວົ້າຄວາມຈິງ ຫຼືວ່າແນວໃດກໍບໍ່ຮູ້ເນາະ. ເອົ້າ ກໍຂໍໃຫ້ທຸກສິ່ງທຸກຢ່າງມັນແລ້ວມັນຈົບໄປກໍແລ້ວເດີທ່ານຜູ້ຊົມ. ນ້ອງພອນເນາະ ໜຶ່ງໃນຜົວທີ່ຍັງຕິດຖ້ຳຢູ່ ກໍມາແຊໂພສຂອງເຈ້ນ້ອມ ພ້ອມຂຽນວ່າ ເປັນຕາອີ່ຕົນເຈົ້າເດ້ວ່າຊັ້ນ ເຈົ້າມາຊ່ວຍຂ້ອຍ ຊຸມເຈົ້າມີຈິດໃຈເມດຕາກະລຸນາມາຊ່ວຍຂ້ອຍ ບາດສຸດທ້າຍລະມາເຈີປະເດັນດຣາມາແບບນີ້ ຂ້ອຍກໍຮ້ອງໄຫ້ນຳເຈົ້າທຸກມື້ທຸກມື້ວ່າຊັ້ນເດ້ທ່ານຜູ້ຊົມເນາະ. ເອົ້າ ກໍສຸດແລ້ວແຕ່ຜູ້ຊິກວດຊິຊອບກໍແລ້ວກັນເດີ. ຜູ້ໃດຄິດວ່າໂອເຄແລ້ວ ຊ່ຳນີ້ກະໃຫ້ມິດໃຫ້ງຽບໄປ. ຄັນຜູ້ໃດຄິດວ່າ ໂອ້ ຍັງບໍ່ອັນນັ້ນເທື່ອ ຍັງບໍ່ໂປ່ງໃສເທື່ອ ກະຊິຈີ້ຕື່ມ ຊິກວດສອບຕື່ມ ກະສຸດແລ້ວແຕ່ຄວາມຄິດຂອງໃຜຂອງມັນເນາະ. ສຳລັບຂ້ອຍກະມີໜ້າທີ່ແຕ່ນຳສະເໜີເລື່ອງລາວທີ່ມັນເກີດຂຶ້ນລ່າສຸດກໍແລ້ວກັນເດີທຸກຄົນນະ. ສຳລັບຄລິບນີ້ກໍບໍ່ມີອີ່ຫຍັງຫຼາກຫຼາຍ ກໍຂໍຝາກເອົາໄວ້ສ່ຳນີ້. ສຳລັບ FC ແຟນຄລັບ ພີ່ນ້ອງຊາວລາວຊາວໄທໄດ້ມາເຫັນຄລິບນີ້ແລ້ວ ຜູ້ໃດຮູ້ຈັກເຈ້ນ້ອມ ຢາກສົ່ງກຳລັງແຮງໃຈກໍສົ່ງມາໄດ້ທາງໃຕ້ຄອມເມັນ ຫຼືຢາກຈະມີຄຳຄິດຄຳເຫັນແນວໃດທີ່ແຕກຕ່າງ ຢາກຈະຝາກເຖິງເຂົາເຈົ້າ ກໍສາມາດຝາກມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ກໍຂໍລາທ່ານຜູ້ຊົມໄປພຽງສ່ຳນີ້ກ່ອນທຸກຄົນ. ສະບາຍດີ.